ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ໝົດທຸກຄົນເດີ ມື້ນີ້ກໍມາພົບພໍ້ກັນຄືເກົ່າພີ່ນ້ອງ ທາງຊ່ອງສາວລົງບ້ານນາເນາະ. ມື້ນີ້ກໍຢູ່ນາຄືເກົ່າຫັ້ນແຫຼະພີ່ນ້ອງ ເພິ່ນໄດ້ມາຕິດກະໂລໃຫ້ ຫຼືວ່າຝັ່ງໄທເພິ່ນເອີ້ນວ່າກະເບື້ອງຫັ້ນແຫຼະພີ່ນ້ອງ. ກະມາຕິດຕັ້ງແຕ່ມື້ວານນີ້ພຸ້ນແຫຼະ ກະໄດ້ບໍ່ຫຼາຍປານໃດພີ່ນ້ອງ ແລະມື້ນີ້ເພິ່ນກໍມາຕື່ມເນາະ. ຜູ້ທີ່ມາຕິດໃຫ້ນີ້ກະພີ່ນ້ອງເຈົ້າຂອງນີ້ແຫຼະພີ່ນ້ອງ ພີ່ອ້າຍຄົນໃນບ້ານນີ້ແຫຼະເນາະ ເພິ່ນກະມາເຮັດໃຫ້. ກະຍັງເຫຼືອອີກ 10 ວັນພີ່ນ້ອງ ກະຍັງບໍ່ແລ້ວດອກເນາະ ກະຂຶ້ນເອົາມື້ເອົາຍາມມັນຊື່ໆ. ພໍດີນ້ອງຊາຍເພິ່ນກະຊິມາເລີຍ ມາຜູກແຂນເພິ່ນເລີຍເນາະ ກິນດອງ ກິນດອງນ້ອງ ພ້ອມຂຶ້ນເຮືອນເລີຍ ກິນດອງນ້ອງຊາຍ ແລ້ວກະຂຶ້ນຮ້ານເລີຍພີ່ນ້ອງ. ພໍດີສອງງານຢູ່ນຳກັນເນາະ ຄັນຊິເຮັດແຍກກັນກະມັນຊິເສຍຫຼາຍເທື່ອ ອີກຢ່າງກະເຄື່ອງຂອງມັນແພງເນາະ ເຮົາກະຊິເຮັດເທື່ອດຽວໃຫ້ມັນແລ້ວເລີຍພີ່ນ້ອງ. ເພາະວ່າເພິ່ນກະຊິກິນດອງພາຍໃນປີນີ້ເນາະ. ສຳລັບບາງຄົນເພິ່ນກະຊິວ່າດອງຂ້ອຍ ນັ້ນແຫຼະພີ່ນ້ອງ. ສຳລັບມື້ນີ້ກະຊິມາເຮັດຄລິບຂອບບຸນຂອບຄຸນອ້າຍ FC ທາງຝັ່ງໄທເນາະ ທີ່ເພິ່ນໄດ້ຝາກເງິນມາໃຫ້ສາວລົງເປັນຈຳນວນ 2,000 ບາດພີ່ນ້ອງ. ກະຝາກມານີ້ກະຄືຂຶ້ນຮ້ານກ່ອນລ່ວງໜ້າຫັ້ນແຫຼະພີ່ນ້ອງ ເພິ່ນຝາກມາຜູກແຂນລ່ວງໜ້າເນາະ ກະໄດ້ເອົາເປັນເງິນກີບພີ່ນ້ອງ. ໃນນີ້ກະຕົກຢູ່ປະມານ 1 ລ້ານກີບພີ່ນ້ອງ ກັບ 6,000 ກີບເນາະ ເພິ່ນກະໄດ້ຫັກອອກໄປກະເຫຼືອປະມານ 800,000 900,000 900,000 ກວ່າ ແລ້ວເຮົາກະໄປຊື້ເຄື່ອງຊື້ຂອງ ຊື້ຂອງກິນມາໃຫ້ຊ່າງເພິ່ນເນາະ. ສ່ວນທີ່ເຫຼືອກະຊິເກັບໄວ້ພີ່ນ້ອງ. ກະຂອບບຸນຂອບຄຸນເພິ່ນຫຼາຍໆ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ນ້ອງມາສ່ຳໃດກະຂໍໃຫ້ກັບຄືນໄປເປັນຮ້ອຍເທົ່າພັນເທົ່າພຸ້ນເດີ. ຂໍໃຫ້ສົມມຸ່ງມາດປາດຖະໜາເນາະ ທາງດ້ານການເງິນການງານ ແລະ ຄວາມຮັກເດີ. ຂອບຄຸນຂອບຄຸນຫຼາຍໆ ແລະ ມື້ນີ້ກະຊິໄດ້ພາຂຶ້ນໄປເບິ່ງເພິ່ນຕິດກະໂລຫັ້ນແຫຼະພີ່ນ້ອງ. ບ້ານເຮົາຫາເອີ້ນວ່າກະໂລ ຄືເອີ້ນວ່າກະໂລ ບາງຄົນເພິ່ນກະເອີ້ນວ່າກະເບື້ອງເນາະ. ບ້ານຊຸມຂ້ອຍນະ ຖ້າເອີ້ນວ່າກະເບື້ອງຫາມັນຫຼັງຄາພີ່ນ້ອງເອີຍ. ຊິວ່າແນວໃດນະ ກະໂລ. ສ່ວນແມ່ເພິ່ນກະນັ່ງຢູ່ນີ້ແຫຼະ ຊິຫໍ່ເຂົ້າຕົ້ມພີ່ນ້ອງ. ເຂົ້າຕົ້ມກາກກ້ວຍເຮົາຕັດໃນອັນນີ້ແຫຼະ ພໍດີໄດ້ສອງແສງມື້ນະ ກະກິນເບິດເລີຍແຫຼະພີ່ນ້ອງ. ໂຕນີ້ກະຖ້າໃຫ້ມັນເລະເນາະ ແລ້ວກະເອົາມາເຮັດຫໍ່ເຂົ້າຕົ້ມ ເຂົ້າຕົ້ມເຂົ້າກ່ຳ ເຂົ້າຕົ້ມມັດ ເຂົ້າຕົ້ມກ້ວຍ ເອົາເຂົ້າກ່ຳເຮັດພີ່ນ້ອງ. ບັນຍາກາດ ໂອ້ຍ ບັນຍາກາດເດືອນ 4 ເດືອນ 5 ແທ້ໆເລີຍອັນນີ້ພີ່ນ້ອງ ຮ້ອນ ຮ້ອນ. ກະຊິຂຶ້ນໄປພຸ້ນແຫຼະພີ່ນ້ອງ ພາໄປເບິ່ງເນາະ ເພາະວ່າທາງໃນຫ້ອງກະເລີ່ມຊິແລ້ວແລ້ວ ແຕ່ມັນບໍ່ເຊິ່ງກັນ. ອັນນີ້ຄືກະໂລຂອງເຮົາພີ່ນ້ອງ ຊິໄປເບິ່ງເພິ່ນເຮັດເນາະ. ບ່ອນກອຍປູນກະກອຍໃສ່ກະຖັງ ເພິ່ນກະໄດ້ປູອອກມາຮອດຂ້າງນອກແລ້ວພີ່ນ້ອງ. ທາງໃນຫ້ອງກະວ່າແລ້ວກະຍັງບໍ່ແລ້ວເນາະ ຍັງທັງແຈທັງຂ້າງມັນ. ເພິ່ນກະໄດ້ປູອອກມາຮອດຂ້າງນີ້ແຫຼະ. ສ່ວນທາງນີ້ເຮົາກໍຍັງບໍ່ທັນໄດ້ທາສີດອກພີ່ນ້ອງ ທາແຕ່ສອງເບື້ອງອັນນັ້ນເນາະ. ຄືຕອນນັ້ນແຫຼະພີ່ນ້ອງ ຕອນທີ່ໄດ້ຖ່າຍໃຫ້ເບິ່ງ ມື້ທາສີຫັ້ນແຫຼະ ເພິ່ນກໍໃຊ້ຄ້ອນຕີທຸບໆລົງພີ່ນ້ອງ ທຸບແຮງກໍແຕກເນາະ. ນີ້ ຂ້າງໃນກະ ເສົາມັນບໍ່ທ່ຽງບໍ່ເຊິ່ງພີ່ນ້ອງ ມັນກໍເລີຍເປັນປະມານນີ້ເນາະ. ທາງແຈກໍຍັງບໍ່ແລ້ວຊ້ຳ ທາງຂອບຍັງບໍ່ແລ້ວເລີຍ ມັນສະຫຼຽງພີ່ນ້ອງ ແຫຼມໆແບບນີ້ ຈັກຊິວ່າແນວໃດ ອະທິບາຍບໍ່ຖືກຄືກັນ. ຂ້າງເທິງກະຍັງບໍ່ທັນແລ້ວພີ່ນ້ອງ ທາສີກະຍັງບໍ່ແລ້ວ ມີແຕ່ສີຂາວໂດຍສະເພາະເລີຍ. ສ່ວນອັນນີ້ຈະເປັນກະໂຫຼ ແລະ ປະຕູເພິ່ນໄດ້ເອົາມ້າງອອກມາພີ່ນ້ອງ. ມັນບໍ່ພໍດີເນາະ ກໍເລີຍມ້າງອອກມາ ເຫຼືອປະມານນີ້ແຫຼະ. ອັນນີ້ໂຕເພິ່ນແຊ່ນ້ຳໄວ້ພີ່ນ້ອງ ບໍ່ຮູ້ຄືກັນວ່າເປັນຫຍັງຄືແຊ່ໄວ້ເນາະ ເພິ່ນແຊ່ໄວ້ເມື່ອຄືນນີ້. ລົງມາແລ້ວພີ່ນ້ອງ ຢູ່ໃນຫັ້ນຮ້ອນໆເນາະ ຮ້ອນຫຼັງຄາ ກັບສຽງເພິ່ນປາດອັນນະ. ອີກຢ່າງເຮົາກໍມາພາກສຽງເອົາເດີພີ່ນ້ອງ ເພາະວ່າເພິ່ນເປີດເພງພ້ອມເນາະ ກໍເລີຍມາພາກສຽງເອົາຢູ່ລຸ່ມ ເຂົ້າກຳ ແມງວັນກະ ປ້າ ຈະເອົານຳໃຜກໍເຂົ້າກຳ ຍາຍນີ ໜຶ່ງ ສອງ ສາມ ສີ່ ລວມທັງໝົດແປດໂຄມພີ່ນ້ອງ. ບັນຍາກາດເບິ່ງແດ່ ລອບໆ ແດດພີ່ນ້ອງເອີຍ ແດດ ແດດອີ່ຫຼີໂລ ເສື້ອຜ້າກໍຫຍຸບຍາກ. ມົດຫຼາຍ ມົດງາມ. ມັນໄດ້ກິ່ນໝາກກ້ວຍແລ້ວມັນຂຶ້ນມາຫຼາຍອີ່ຫຼີ. ຢູ່ບໍ່ໄດ້ເລີຍເປັນແນວນີ້ ມັນກັດ. ລົງມາແລ້ວພີ່ນ້ອງ ກະບໍ່ຮູ້ວ່າເພິ່ນຊິປູຈັກມື້ຈຶ່ງຊິແລ້ວເນາະ. ກະເບື້ອງເຮົາກະມີ 50 ແກັດພີ່ນ້ອງ ເພິ່ນໃຫ້ຊື້ 54 ແຕ່ຊື້ 50 ບໍ່ຮູ້ວ່າຊິພໍຫຼືບໍ່ພໍ ຟັງເບິ່ງເນາະ. ຫາກມື້ອື່ນຊຸມເພິ່ນຊິຢຸດວຽກ ຊຸມເພິ່ນຊິພາກັນໄປບຸນ ກະເຄິກໄປອີກມື້ໜຶ່ງພີ່ນ້ອງ. ລວມແລ້ວກະພໍດີເຮົາກະຊິໄດ້ຂຶ້ນພ້ອມ ແລ້ວກະຜູກແຂນນ້ອງຊາຍພ້ອມ ກະຄືກິນດອງແຕ່ງງານຫັ້ນແຫຼະພີ່ນ້ອງ. ຊິມາເຮັດຢູ່ໃນມື້ໜ້າເລີຍເນາະ ຢູ່ບ່ອນດຽວກັນເລີຍ ເພາະວ່າເຄື່ອງຂອງຊ່ວງນີ້ແພງ ແພງພີ່ນ້ອງເອີຍ. ເຮົາກະບໍ່ຢາກໄປຊື້ຫຼາຍເທື່ອຫັ້ນແຫຼະ ສິ້ນເປືອງເນາະ. ອັນນີ້ກະແຄ່ຂຶ້ນນ້ອຍໆ ເອົາມື້ເອົາຍາມມັນຊື່ໆ ພີ່ນ້ອງ ແຕ່ເພິ່ນກະຊິມາເຮັດດອງໃສ່ນຳກັນເລີຍ ໄດ້ອອກມາກິນຢູ່ມື້ໜ້າເລີຍດອງກະໄດ້. ສຳລັບຄລິບນີ້ກະຊິໄດ້ຂໍຈົບເອົາໄວ້ສ່ຳນີ້ເດີພີ່ນ້ອງ. ຝາກກົດໄລກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ສາວຫຼົງບ້ານນາແດ່ເດີ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງຫຼາຍໆເນາະ ສຳລັບກຳລັງໃຈ ແລະ ເຂົ້າມາຊັບພອດໂຄສະນາເດີ. ແດດຈົນບໍ່ນະ ອີ່ຫຼີຫຼໍ.